ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນພີ່ນ້ອງ. ປ້າ ມື້ນີ້ພະຈັນສວຍງາມອີ່ຫຼີພີ່ນ້ອງ. ເຈົ້າມາໃສພໍ່? ໂອ້ຍ ເດືອນງາມໆ ພີ່ນ້ອງ ມື້ນີ້. ໂອ້ຍ ກ້ອງກະດີພີ່ນ້ອງເອີຍ ສ່ຳຜີຫຼອກ ສ່ຳຜີຫຼອກກະບໍ່ປານ ກ້ອງກະດີ. ຊິມາລຸ້ນຫວຍເດ້ນີ້ພີ່ນ້ອງ ເມື່ອຍຊົມຈັນແລ້ວກະຊິມາລຸ້ນຫວຍ ຫວຍແມ່ໃຫຍ່ຂຽວພີ່ນ້ອງ ແມ່ໃຫຍ່ຂຽວຝັນແລ້ວຊື້ນຳແມ່ໃຫຍ່ຂຽວລອງເບິ່ງ. ເລກຊຽງປະຈຳຫຼັກເປັນຄັ້ງທີສາມ. ສຽງເງິງໆ ກະສວດມົນອວບໆຢູ່. ດອກໄຜ່ກະເປັນຫຍັງຄືເສົ້າແທ້. ສຽນນະເຫັນເດືອນນຳພີ່ນ້ອງ. ໜ່ວຍບາດໝາຍເລກຊຽງປະຈຳຫຼັກຄັ້ງທີສາມ. ກ້ອງກະຈັກມັນເປັນຈັ່ງໃດພີ່ນ້ອງເອີຍ. ໄດ້ແກ່ໝາຍເລກ 6. ໂທລະສັບກຳລັງອອກເລີຍ. ຂໍເຊີນທາງດ້ານເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ກັ້ນມຸກກັ້ນໃຈຢູ່ ຢ້ານມັນຊັອດພີ່ນ້ອງ ເພາະມັນຮ້ອນເດ້ ມັນຮ້ອນແຕ່ທາງຫົວມັນ. ເປັນຄັ້ງທີສາມ. ການດຳເນີນກິດຈະການຫວຍພັດທະນາກໍຍັງເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບເຂົ້າງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ. ເດືອນໃດພີ່ນ້ອງເອີຍ ຈິມປິມຢູ່ນີ້ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໂອ້ຍ ຈະແມ່ນມືດເດ້ ຕາຍ ແລ້ວ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນ ເບິດ 140 ພີ່ນ້ອງ ທຸ່ມສຸດໂຕ ຄັ້ງທີສີ່ ທຸ່ມສຸດໂຕ ແມ່ໃຫຍ່ຂຽວຝັນພີ່ນ້ອງ ກັບຍາຍແປມາບອກເລກງູເຫົ່ານະພີ່ນ້ອງ ມັນບໍ່ຖືກແລ້ວ ສຽງມັນ. ໜ່ວຍບາດໝາຍເລກຊຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 3 ມາແລ້ວບໍ່? ມັນມາແລ້ວບໍ່? ອອກມາປະຈຳທີ່ ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ລຸ້ນໆ ພີ່ນ້ອງ ຫວຍລາວເດ້ມື້ນີ້. ໃນການຮັບເອົາເງິນລາງວັນຫວຍພັດທະນາ ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ ບໍ່ມີຮອຍເລິກຂີດຂາດເປິເປື້ອນ ນີ້ພີ່ນ້ອງ ບໍ່ປອມແປງຕົວເລກໃດໆ ທ່ານຈຶ່ງສາມາດແລກຮັບເອົາເງິນລາງວັນໄດ້ ໃນໄລຍະ 10 ວັນ ນັບຕັ້ງແຕ່ມື້ອອກເລກລາງວັນເປັນຕົ້ນໄປ. ຫຍັງນີ້? ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ອອກແລ້ວບໍ່ນີ້? ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການ ເລກ 5 ເລກ 5 ພີ່ນ້ອງ ປະຈຳທີ່ຢູ່ອຸປະກອນວົງກົມ. ລາງວັນທີໜຶ່ງບໍ່ນີ້ ເລກ 5 ພີ່ນ້ອງ ມາແລ້ວ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ການຈັດຕັ້ງການອອກເລກລາງວັນຫວຍພັດທະນາແມ່ນລວມສູນຢູ່ບ່ອນດຽວທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກ 10. ອີພໍ່ຊື້ຢູ່ບໍ່ເນາະ? ພໍ່ໃຫຍ່ພາມຊື້ຢູ່ບໍ່ເນາະ ເລກອັນ? ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ລາງວັນທີໜຶ່ງ ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຍໍຄັນຍົກເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນ ອີພໍ່ຊື້ນຳຢູ່ບໍ່ເລກນະ? ນຳໄປວາງໄວ້ຢູ່ບ່ອນຮອງຮັບ. ເລກລາວນະຊື້ນຳຢູ່ພໍ່? ແລະ ໃນຂະນະນີ້ ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບ ຕາມຕຳແໜ່ງທີ່ຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບ ລຸ້ນພີ່ນ້ອງ ລຸ້ນ ແລະ ທຳການໄຂ ຊື້ເບິດຕັ້ງ 140 ບາດ ເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ເຮົາຖາມວ່າອີພໍ່ລາວນຳຢູ່ບໍ່? ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 30 ອອກຄັ້ງວັນທີ 14 ເດືອນມີນາ ປີ 2025 ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ ລຸ້ນ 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 781 177 781 177 ເລກຫ້າໂຕໄດ້ແກ່ໝາຍເລກ 81177 ອີຫຍັງ ພໍ່ເຈົ້າຊື້ຕິ 1177 ເອີ ບໍ່ແມ່ນລະ 77 ເຈົ້າຊື້ຢູ່ 77 ເລກສາມໂຕໄດ້ແກ່ໝາຍເລກ 177 177 ເລກສອງໂຕໄດ້ແກ່ໝາຍເລກ ອູ້ ບໍ່ໄດ້ຊິແຕກພຸ້ນເອີຍ 7 ແລະ ຕໍ່ 77 ພຸ້ນ ບໍ່ເບິ່ງມຶງດອກ ຊິລົມ ຈົບ ບໍ່ຖືກ ພີ່ນ້ອງເອີຍ ເສຍ 140 ແມ່ຂຽວ ເຈົ້າພັນບໍ່ແມ່ນແລ້ວ ແມ່ຂຽວ ບໍ່ແມ່ນແລ້ວຍາຍນີ້ ພັນບໍ່ແມ່ນແລ້ວຍາຍຂຽວເອີຍ ລຸ້ນເລກຈົນຕາສວດ. ໂອ້ຍ ສຸດທ້າຍບໍ່ໄດ້ກິນພີ່ນ້ອງເອີຍ ເສຍດາຍເງິນ 140 ບາດເດ້. ສ່ຳນີ້ເດີພີ່ນ້ອງ ສະບາຍດີ.